ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ລາວ ຢູ່ໄທ ຢູ່ຕ່າງປະເທດກະສະບາຍດີເດີ. ມາພໍ້ກັນອີກແລ້ວກັບບ່າວວົງ ມື້ນີ້ມາພໍ້ກັນ ເປີດມາກະພໍ້ໜໍ່ໄມ້ເລີຍພີ່ນ້ອງ. ພໍ່ບ່າວວົງເພິ່ນມາແຕ່ຂາຍເຄື່ອງ ເພິ່ນຢາກກິນແກງໜໍ່ໄມ້ ວ່າຊິແກງຕອນທ່ຽງ ແຕ່ວ່າບໍ່ມີໃຜຢູ່ເຮືອນ ກໍເລີຍຊິມາແກງຕອນທ່ຽງສູ່ເພິ່ນ ຕອນແລງສູ່ເພິ່ນກິນ ເພາະວ່າບ່າວວົງມື້ອື່ນກໍຊິໄດ້ກັບໄປບ້ານອ່າວແຫຼະພີ່ນ້ອງ. ດຽວມື້ນີ້ບ່າວວົງຊິມາສັບໜໍ່ໄມ້ ໄປແກງສູ່ເພິ່ນກິນນະ. ອັນນີ້ຈະເປັນໜໍ່ໄມ້ບົງເດ້ພີ່ນ້ອງ ນີ້ໜໍ່ໄມ້ບົງ ປ່ຽນໜໍ່ໄມ້ກິນນະພີ່ນ້ອງ ຈາກກິນໜໍ່ໄມ້ລ້ຽງນ້ອງມາກິນໜໍ່ໄມ້ບົງແທນ. ບໍ່ຮູ້ວ່າລົດຊາດຊິຕ່າງກັນຫຼືບໍ່ ຫຼືວ່າຈັ່ງໃດ. ດຽວບ່າວວົງມາສັບເອົາເລີຍພີ່ນ້ອງ. ໄດ້ແລ້ວ ໄດ້ແລ້ວ. ໂອ້ຍ ສຽມກໍໄດ້ ຊື້ໃໝ່ຊະເນາະ. ນີ້ຈະເປັນໜໍ່ໄມ້ບົງພີ່ນ້ອງ ໜໍ່ໄມ້ບົງ ໜໍ່ໄມ້ບົງ. ໄດ້ແລ້ວໜໍ່ໜຶ່ງ. ຜົນສັບທາງນີ້. ໂອ້ ຍັງບໍ່ໄດ້ ຍັງບໍ່ໄດ້. ໜໍ່ທີສອງພີ່ນ້ອງ ໄດ້ແລ້ວ ເພື່ອຊິໄດ້ແມະ ເອີຍ. ເອົາ ສ່ຳນີ້ໜ້າຈະພໍແລ້ວພີ່ນ້ອງ ກິນສາມຄົນ. ມີຊິໃສ່ເຫັດເຂັມທອງ ເຫັດປວກ ແລ້ວກະໝາກບວບ. ອັນນີ້ຈະເປັນໜໍ່ໄມ້ບົງເດ້ພີ່ນ້ອງ ບໍ່ແມ່ນໜໍ່ໄມ້ລ້ຽງນ້ອງເດີ ໜໍ່ໄມ້ບົງ ແຕ່ວ່າລົດຊາດກະຄ້າຍໆກັນນັ້ນລະ. ເດ້ ກໍຂອງເພິ່ນ ຢາກຫົກໆແດ່ໜ້ອຍໜຶ່ງ. ດຽວມື້ໜ້າ ອ້າວ ມື້ໜ້າອີກແລ້ວ ຊິມາທາງອັນໃຫ້ມັນແປນໆ ພີ່ນ້ອງ ມື້ໜ້າກ່ອນນະ ມື້ໜ້າໄປເລື້ອຍໆ. ໂອ້ຍ ເລື່ອນໄປເລື້ອຍໆ ພີ່ນ້ອງເອີຍ ວ່າຊິມາທາງກໍໄຜ່ກໍບົງນີ້ນະ. ວານນີ້ຈື່ບໍ່ພີ່ນ້ອງ ທີ່ບ່າວວົງວ່າມີຄົນມາເອົາໜໍ່ໄມ້ ໜໍ່ນ້ອຍໆ ແໜງນ້ອຍໆນັ້ນ ບໍ່ເອົາໜໍ່ມັນ ເອົາແໜງນ້ອຍໆໄປ. ມາມື້ນີ້ ເອົາໄປແລ້ວພີ່ນ້ອງ ນີ້ໜໍ່ໃຫຍ່ໆ ນີ້ເອົາໄປແລ້ວ ຢູ່ນີ້ກໍສອງໜໍ່ໃຫຍ່ໆ. ຢາກຫົວເດ້ເນາະພີ່ນ້ອງ ກະບໍ່ເປັນຫຍັງ ແບ່ງກັນຢູ່ແບ່ງກັນກິນເນາະພີ່ນ້ອງ ບໍ່ໄດ້ຫວງບໍ່ໄດ້ຫ້າມ ແຕ່ວ່າຢາກໃຫ້ຂໍ ບໍ່ຢາກໃຫ້ລັກເນາະພີ່ນ້ອງ. ຢາກໃຫ້ບອກກັນວ່າ ຂ້ອຍເອົາໜໍ່ໄມ້ເຈົ້າເດີ ຂ້ອຍຂໍແດ່ເດີໜໍ່ໄມ້ ກະບໍ່ເປັນຫຍັງພີ່ນ້ອງ. ມາເອົາຕອນເຮົາບໍ່ຢູ່ແມ ເຮົາກະຄິດວ່າຄົນລັກເດ້ຊະ. ເດ້ ຫ້ອຍເພິ່ນເອົາພີ່ນ້ອງ ນີ້ ແຕ່ວ່າເພິ່ນກໍເລີ່ມປົ່ງຫຼາຍແລ້ວນີ້ ນີ້ ອອກມາອີກແລ້ວນີ້. ບ່າວວົງເອົາວານນີ້ໜໍ່ໂຕນັ້ນເດ້ ສອງໜໍ່ນະ. ບໍ່ເປັນຫຍັງພີ່ນ້ອງ ແບ່ງປັນກັນກິນ ຂອງທຳມະຊາດ ຂອງບໍ່ໄດ້ຊື້ເດ້ ບໍ່ໄດ້ຫວງ ບໍ່ໄດ້ຫ້າມ ຢາກກະມາເອົາ ຄັນແລ້ວຂໍກັນກໍພໍນະຈ໊ະ. ໂອເຄ ດຽວບ່າວວົງຊິເອົາໜໍ່ໄມ້ໄປຕົ້ມກ່ອນ ຊິໄປຈັກຕົ້ມ ຕົ້ມຈັກ ຈັກຕົ້ມ ນີ້. ດຽວເອົາໜໍ່ໄມ້ມາຕົ້ມກ່ອນພີ່ນ້ອງ ຕົ້ມຈັກ 30 ນາທີ ໃຫ້ ມັນຈືດ ຈັ່ງຄ່ອຍແກງນະ. ແກງພໍດີກິນພີ່ນ້ອງ ແກງບໍ່ຫຼາຍ ແກງຫຼາຍມັນຊິກິນບໍ່ເບິດ. ຄວັນ ຄວັນ. ດຽວຫາຝາໝໍ້ມາປິດໝໍ້ກ່ອນພີ່ນ້ອງ. ບ່າວວົງໄດ້ເຫັດອັນນີ້ມາພີ່ນ້ອງ ເຫັດຂາວບໍ ຫຼືວ່າເຫັດອີ່ຫຍັງ ອັນນີ້ບໍ່ຮູ້ຊື່ແມ. ດຽວຊິເອົາມາແກງໃສ່ໜໍ່ໄມ້ເລີຍພີ່ນ້ອງ. ນີ້ ຍັງບໍ່ເບິດ ຍັງມີເຫັດເຂັມທອງ ເຫັດປວກທີ່ໜຶ້ງໄວ້ ແລ້ວກະໝາກບວບນຳພີ່ນ້ອງ. ດຽວຊິມາແກງໃສ່ໜໍ່ໄມ້. ດຽວຖ້າເພິ່ນ ຖ້າໜໍ່ໄມ້ຈືດຈັກຄາວໜຶ່ງກ່ອນພີ່ນ້ອງ ດຽວຊິມາແກງ. ໂອເຄ ມື້ນີ້ຊິເປັນພໍ່ຄົວມື້ສຸດທ້າຍລະ ເພາະວ່າມື້ອື່ນກະຊິໄດ້ເດີນທາງກັບໄປບ້ານແກ້ງໂດນແລ້ວເນາະພີ່ນ້ອງ. ໂອເຄ ດຽວຖ້າໜໍ່ໄມ້ຈືດກ່ອນ. ຕອນນີ້ເຮົາກະໃສ່ນ້ຳຢານາງ ເຂົ້າເບືອ ແລ້ວກະໝາກພິກພີ່ນ້ອງ. ດຽວໃສ່ນ້ຳປາແດກຕໍ່. ບ່າວວົງຊິໃສ່ນ້ຳປາແດກທີ່ແມ່ເຮັດເດີ ເພາະວ່ານ້ຳປາແດກທີ່ເປັນປຸກນະ ມັນບໍ່ຄ່ອຍມີກິ່ນແມ. ບ່າວວົງມັກມີກິ່ນຕຸໆໜ້ອຍໜຶ່ງ ມັນຈັ່ງແຊບແກງໜໍ່ໄມ້ ສຳລັບບ່າວວົງ. ໂອເຄ ດຽວປຸງກ່ອນພີ່ນ້ອງ ດຽວໃສ່ປາແດກກ່ອນ. ໃສ່ປາແດກລົງໄປພີ່ນ້ອງ ນີ້ ໂອ້ ຢ້ານມັນຕິດໝໍ້ເດ. ກະເຮັດກິນພໍໄດ້ຢູ່ພີ່ນ້ອງ ບໍ່ເກັ່ງ ແຕ່ກະພໍໄດ້ຢູ່. ເຮັດຍາມດຸພີ່ນ້ອງ ຍາມຂີ້ຄ້ານກະຢູ່ຊື່ໆແມ. ດຽວຄົນ ຄົນເພື່ອບໍ່ໃຫ້ມັນຕິດໝໍ້. ນີ້ ໂອ້ຍ ຄືເປັນຕາເຜັດແທ້ວ່າ. ດຽວໃສ່ຜົງນົວລົງໄປ ສອງຊ້ອນ. ໃສ່ພວກເຫັດລົງໄປພີ່ນ້ອງ. ເປັນຕາກິນຢູ່ບໍ່ນໍ? ຖາມພີ່ນ້ອງ ຖາມພີ່ນ້ອງແດ່ ເປັນຕາກິນຢູ່ບໍ່? ເຮັດສູ່ພໍ່ບ່າວວົງກິນ ເພາະວ່າເພິ່ນຢາກກິນແກງໜໍ່ໄມ້. ແລ້ວກະຊິປີ້ງປາ ປາກົດ ຫຼື ປາເຄິງວະ ໜ້າເປັນປາກົດນະມັ້ງພີ່ນ້ອງ. ໃສ່ໄປໃສ່ມາກະເຄິ່ງໝໍ້ເດ້ນີ້. ຂະລົນ ຂະລົນ ນີ້ ດຽວໃສ່ໝາກບວບລົງໄປພີ່ນ້ອງ. ຕໍ່ໄປໃສ່ເຫັດປວກທີ່ບ່າວວົງໜຶ້ງໄວ້ພີ່ນ້ອງ ນີ້. ເຫັດປວກກະເລີ່ມເປື່ອຍລະ ເພາະວ່າເອົາມາມັນກະເລີ່ມເນົ່າແລ້ວພີ່ນ້ອງ ມັນເລີ່ມເປື່ອຍ ມັນຮ້ອນ ຂີ່ລົດໄກ ເອົາໄປເອົາມາກະເຄິ່ງໝໍ້ຄືເກົ່າພີ່ນ້ອງ. ກິນເບິດບໍ່ນໍ? ອັນນັ້ນກະງົວ ປ່ອຍ ສ່ຳຊິປ່ອຍ ສ່ຳຊິເຂົ້າສວນເຂົາເຈົ້າ ແລ້ວແຕ່. ດຽວຖ້າຈັກຄາວ ຖ້າເຂົ້າເບືອມັນຈືດ ຈັ່ງຊິຊີມເບິ່ງພີ່ນ້ອງ. ເຮີ້ຍ ເຮັດກິນກໍເປັນ ຫຼໍ່ກໍຫຼໍ່ ອ້າວ ວ່າຊັ້ນ. ເດືອດແລ້ວພີ່ນ້ອງ ເດືອດແລ້ວ ເດືອດ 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 ເດືອດຄືອາລົມຄົນຕອນນີ້ເລີຍ. ນີ້ ດຽວມາຊີມເບິ່ງ ລົດຊາດເພິ່ນຈະເປັນຈັ່ງໃດ. ດຽວບ່າວວົງຊີມເບິ່ງກ່ອນ. ຢາກຈາງພີ່ນ້ອງ ຕ້ອງຕື່ມເກືອ ເພາະວ່າປາແດກໃສ່ຫຼາຍແລ້ວ. ນີ້ ນີ້ ເຄັມບາດນີ້. ບ່າວວົງເປັນຄົນມັກເຮັດກິນພີ່ນ້ອງ ກໍເລີຍເຮັດເປັນ. ຄັນຜູ້ໃຈບໍ່ມັກເຮັດອາຫານກໍບໍ່ເປັນ. ແຊບແລ້ວພີ່ນ້ອງ. ແຊບ ແຊບ. ມື້ນີ້ຂໍຖ້າຖ່າຍກະເພາະຈັກມື້ກ່ອນພີ່ນ້ອງ. ເພາະວ່າໃສ່ເຂົ້າເບືອເດ້ ມັນຕ້ອງຜິດກະເພາະແນ່ນອນ. ແຕ່ວ່າຖ້າຖ່າຍເບິ່ງກ່ອນ ເປັນຈັ່ງໃດຈັ່ງຄ່ອຍວ່າກັນມື້ອື່ນ. ອ້າວ ເອົາແຊບໄວ້ກ່ອນພີ່ນ້ອງ. ຕົກທ້າຍດ້ວຍຜັກຂະແຍງ ຫຼືວ່າຢູ່ລາວເອີ້ນຜັກກະແຍງ. ໂອ້ຍ ເດືອດແທ້ວ່າ. ບໍ່ໄດ້ມີຜັກຄາເດີພີ່ນ້ອງ ເພາະວ່າບໍ່ໄດ້ອອກໄປເອົາຢູ່ນາ. ນີ້ໃສ່ແຕ່ຜັກກະແຍງກໍພໍລະເນາະ ແຊບຄືກັນພີ່ນ້ອງ. ໂອເຄ ຈັກໜ້ອຍປົງພີ່ນ້ອງ. ຕັກພີ່ນ້ອງ ຕັກໃສ່ຖ້ວຍ. ນີ້ຈະເປັນຜັກກິນກັບ ມີຜັກບົ້ງກັບໃບກະຖິນນະ. ມັນຄອງຄູ່ກັນພີ່ນ້ອງ ໃບກະຖິນກັບໜໍ່ໄມ້ ແກງໜໍ່ໄມ້ ມັນຕ້ອງກິນຄູ່ກັນ ມັນເຖິງຊິແຊບນະຈ໊ະ. ພໍ່ພີ່ນ້ອງ ມາ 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 ມາກິນເຂົ້ານຳບ່າວວົງ ມາກິນເຂົ້າແລງນຳກັນ ແກງໜໍ່ໄມ້ຕອນແລງ. ກິນຕອນໃດກໍແຊບພີ່ນ້ອງ ຄັນປາກເຮົາແຊບ ຄັນເຮົາຢາກເນາະ. ໂອເຄ ມາກິນເຂົ້ານຳກັນພີ່ນ້ອງ ເຂົ້າແລງ. ມາເດີພີ່ນ້ອງ ກິນເຂົ້າແລງນຳກັນກັບພໍ່ບ່າວວົງ. ກິນກ່ອນໝູ່ລະ. ມາ ມາພີ່ນ້ອງມາ. ກິນແກງໜໍ່ໄມ້ ເຂົ້າແກງກັບແກງໜໍ່ໄມ້ ອາຫານຈານດຽວ ແຊບໆ ຍາມມື້ແລງ. ແມ່ເພິ່ນຍັງປີ້ງປາຢູ່ພີ່ນ້ອງ. ນີ້ ກ້ອຍແລ່ນກໍມີ. ເອີຍ ກ້ອຍແລ່ນໃສ່ອີກລະ. ກ້ອຍແລ່ນກໍມີ. ມັນເປັນອາຫານຕາມລະດູການພີ່ນ້ອງ. ຜູ້ກິນກໍກິນ ຜູ້ບໍ່ກິນກໍບໍ່ເປັນຫຍັງ. ມາ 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 ກິນເຂົ້ານຳກັນ. ໄປນາງອະນາໄມ ກັບ ໄຜັກກໍມັນເອົາມາໃຫ້ຕົວະ ໂຕໄປເອົາ. ຊື້ເອົາບໍ່ແລງ. ເອົາມາແຕ່ເໜືອ. ເຫັດປວກໄປຊື້ຢູ່ໜ້າຮ້ານແມ່ນ. ຫຶ? ເຫັດປວກໄປຊື້ຢູ່ໜ້າຮ້ານ. ອັນນີ້ຮະ? ໄປນຳເລີຍ. ໄປ ມັນຈະໄປຢູ່ໃນມື້ດຽວກັນ. ອອກຫຼາຍບໍ່? ບໍ່ແພງ. ໂລ 150,000 ເຫັດປວກຂົມ. ໂຕເປັນກຸກນີ້ຖົງ 10,000 ກີບ ເອົາເນາະ. ເອົາພິກມາໃຫ້ເດີ. ຢູ່ພຸ້ນມັນບໍ່ມີ ມັນແຫ້ງ ຄືກັບຄຳເຮົາ. ອັນນີ້ກໍມີຕົວະ. ເມນູແກງໜໍ່ໄມ້ໃສ່ກະປຸ້ນ ວ່າເຈັບທ້ອງ ວ່າກິນແກງໜໍ່ໄມ້ໃສ່ກະປຸ້ນ. ອັນນີ້ກໍ ເຈັບທ້ອງ ເມນູ. ມີເຊື້ອກໍມີ ມີເຈັບ. ໜ້າປະຫຼອດມາເຮັດ ເຮົາໄປໄທ. ຢູ່ໄກ. ໃຜກໍ ຢູ່ໄກ. ບັດໜ້າປະຫຼອດເດ້ ເຮົາເຮັດເອງບໍ່? ຕົວເອງພໍແລ້ວ ໄປດອກຄຸຍແທ້ແທ້. ຫຼັງຈາກທີ່ກິນເຂົ້າອີ່ມແລ້ວພີ່ນ້ອງ ລືມກູ້ເຄື່ອງແມ່ທີ່ບ່າວວົງອັນຊັກຜ້າຕາກໄວ້ຫວ່າງທ່ຽງນີ້ ລືມ ລືມ ລືມ. ເສື້ອກໍມີແຕ່ສະໄຕລ໌ດຽວກັນພີ່ນ້ອງ ຂາວ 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 ດຳ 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 ມີຟ້ານຳ ກັນນັ້ນມີແຕ່ຂາວກັບດຳພີ່ນ້ອງ. ເປັນຄົນມັກໃສ່ສີດຳກັບຂາວ ສີອື່ນກໍໃສ່ບໍ່ຄືເດ້. ໂອເຄ ດຽວເກັບໄປໄວ້ກ່ອນພີ່ນ້ອງ ຈັກໜ່ອຍຄົນຊິລັກໄປວ່າຊັ້ນ. ເວົ້າໄປທົ່ວທີບເນາະ ຜູ້ໃດຊິມາລັກເຄື່ອງ. ຮ້ອນມື້ນີ້ພີ່ນ້ອງ ມື້ນີ້ກໍເປັນວັນສິນ ວັນສິນໃຫຍ່ ສິນເພັງ ຫຼື ສິນດັບເນາະ ບ່າວວົງກໍບໍ່ຄ່ອຍຮູ້ປານໃດ. ເຂົ້າວັດລົງວັດກະປີໜຶ່ງສອງສາມເທື່ອ. ບັນຍາກາດຕອນກາງຄືນບ້ານບ່າວວົງ ມືດຕຶບໆ ເພາະວ່າໄຟມັນບໍ່ສະຫວ່າງປານໃດພີ່ນ້ອງ ໄຟມາບໍ່ແຮງ. ໂອ້ ຟ້າແມບເຫຼື້ອມທາງນັ້ນພີ່ນ້ອງ. ໄຟມາບໍ່ເບິດ ກໍຄືໄຟມາເຄິ່ງໆ ກາງໆ ຊິແຮງກໍບໍ່ແຮງ ຊິຄ່ອຍກໍບໍ່ຄ່ອຍ ຊິດັບກໍບໍ່ດັບ ເປັນແບບນີ້ທຸກມື້ພີ່ນ້ອງ. ລົດຄູ່ໃຈບ່າວວົງ. ບັນຍາກາດກະຄືເກົ່າພີ່ນ້ອງ ຟ້າຮ້ອງຟ້າເຫຼື້ອມ ແຕ່ວ່າຝົນບໍ່ຕົກ ເປັນສະໄຕຂອງເພິ່ນພີ່ນ້ອງ. ຫັ້ນ ພໍ່ກັບແມ່ເພິ່ນກະບໍ່ຊິນກ້ອງປານໃດພີ່ນ້ອງ ເພິ່ນຍັງບໍ່ຊິນ ຕ້ອງໃຫ້ເວລາເພິ່ນປັບໂຕແດ່ ຈັກຄາວຈັກໜ່ອຍ ດຽວເພິ່ນກະຊິນ. ບາງຢ່າງເພິ່ນກະຍັງບໍ່ເຂົ້າໃຈ ກະບໍ່ຕິເພິ່ນເນາະພີ່ນ້ອງ. ໂອເຄພີ່ນ້ອງ ກະຊິປະມານນັ້ນລະ ດຽວບ່າວວົງຊິຂຶ້ນໄປມ້ຽນເຄື່ອງກ່ອນ. ຈັ່ງໃດກະຂອບໃຈ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ມາກົດໄລກົດແຊ ຄອມເມັນ ໃຫ້ກຳລັງໃຈບ່າວວົງ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າ. ສະບາຍດີພີ່ນ້ອງ ໄປແລ້ວ ບາຍບາຍ.